ະບາຍດີ ກຳລັງຊິສູບດອກສັງເດີພີ່ນ້ອງເດີ. ເອົາມາເບິ່ງນຳກັນພີ່ນ້ອງ ມາເບິ່ງນຳກັນ ມາເບິ່ງນຳກັນ ວ່ານີ້ນະ ສູບດອກສັງ ດອກສູບດອກສັງ ຂົ້ວງາແລ້ວ ມາຕຳໃສ່ກັນ ເອົາໃສ່ແຈ່ວນຳນີ້ນະ ນີ້ ໃສ່ແຈ່ວນຳແລ້ວຊິເອົາອັນນີ້ ດອກສັງລົງ ດອກສັງລົງນີ້ ດອກສັງລົງກະຊິເອົາໃບຜັກໃສ່ນຳນີ້ ນີ້ໃບຜັກບົ່ວນີ້ເດີ ນີ້ໃບຜັກບົ່ວນີ້ ນີ້ໃບຜັກບົ່ວນີ້ພີ່ນ້ອງ ໃບຜັກບົ່ວກໍມາປາດລົງນີ້ ປາດລົງຈັ່ງຊີ້ ປາດລົງໃສ່ ມັນຈັ່ງແຊບ ມັນຈັ່ງຫອມ ປາດລົງໃສ່ ພີ່ນ້ອງເອີຍ ຕິດຕາມເດີ ຕິດຕາມເບິ່ງຊົມເດີ ຖ້າອັນໃດບໍ່ຖືກບໍ່ຕ້ອງກໍຂໍໂທດຂໍອະໄພຫຼາຍ ໆ ແຖວບ້ານນອກບ້ານນາກິນເປັນຈັ່ງຊີ້ແຫຼະພີ່ນ້ອງເອີຍ. ແປ້ງນົວກໍໃສ່ໜ້ອຍໜຶ່ງເດີພີ່ນ້ອງເດີ ໃສ່ໜ້ອຍໜຶ່ງ ເງິນບໍ່ຫຼາຍ ໃສ່ໜ້ອຍໜຶ່ງລະ ພໍ ປະຢັດເງິນ ຫາເງິນບໍ່ເປັນ. ນີ້ປາແດກກໍໃສ່ອີກໜ້ອຍໜຶ່ງນີ້. ປາແດກກໍໃສ່ເຂົ້າໄປນີ້ ໃສ່ລົງໄປ ໃສ່ລວມມິດ. ສູບດອກສັງ ສູບດອກສັງ. ມື້ນີ້ນະວັນສິນ ບໍ່ໄດ້ກິນອາຫານດອກມື້ນີ້ນະ ກິນຂອງເຈ ກິນຂອງເຈເດີມື້ນີ້ນະ. ຊີມເບິ່ງດູລະ ຊີມເບິ່ງດູ ມັນພໍດີຢູ່ບໍ່ອີ່ຫຼ້າ? ພໍດີ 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 ພໍດີບໍ່? ພໍດີ. ກ່ອນ ມາກ່ອນ ແມ່ຊີມມາກ່ອນເດີ. ເອົາໄປ ມັນຍັງຢາກຈັ່ງຢູ່ໜ້ອຍໜຶ່ງເດີລະ. ອ້າວ ເອົາເລີຍ ເດີ ກິນເຂົ້ານຳກັນເດີພີ່ນ້ອງເອີຍ. ກິນເຂົ້າກັບສູບດອກສັງນີ້ລະ ເຮັດແລ້ວກໍຊິມາກິນເລີຍນີ້ນະ. ລົງມື ລົງມື ກິນເດີນີ້ ມາກິນ. ແທ້ຈິງກໍເຂົາໃຫ້ກິນຫ້າຢ່າງຫົກຢ່າງພຸ້ນແຫຼະ. ອັນນີ້ເງິນບໍ່ຫຼາຍ ເງິນນີ້ເງິນບໍ່ຫຼາຍ ກໍເລີຍກິນແບບຊີ້ເນາະ. ກິນຢູ່ໄປວັນໆນີ້ ຫາເງິນບໍ່ເປັນ. ແຊບຢູ່ນະ. ແຊບບໍ່? ແຊບ. ອາຫານບ້ານນອກບ້ານນາເຮົາພີ່ນ້ອງເອີຍ ຈັກຊິຫາກິນອີ່ຫຍັງແຕ່ລະມື້. ແທ້ຈິງເຂົາກໍໃຫ້ກິນຫຼາຍຢ່າງຢູ່ ຫາເງິນບໍ່ເປັນ. ມາກິນເຂົ້ານຳກັນເລີຍເນາະ. ຫາເງິນບໍ່ເປັນ. ແຕ່ລະມື້ບໍ່ໄດ້ເຮັດຫຍັງດອກ ກິນແຕ່ອາຫານບ້ານນອກບ້ານນາເຮົາ. ຕົ້ນໝາກສັງ ໝາກສັງ ສູບໝາກສັງ ຕົ້ນໝາກສັງນຳບ້ານເຮົານີ້ແຫຼະ. ຕົ້ນໝາກສັງ ເອົາມາສູບກິນ. ດອກມັນນະພີ່ນ້ອງເອີຍ ດອກມັນນະພີ່ນ້ອງ. ເອົາດອກມັນມາສູບ ມາຕົ້ມ ແລ້ວກໍມາສູບ ໃສ່ງາໜ້ອຍໜຶ່ງ ໃສ່ໝາກພິກ ໃສ່ປາແດກ ຜັກຫອມລົງ ແລ້ວກໍກິນ. ແຊບຢູ່ບໍ່? ແຊບ. ເດີ ມາເດີ ຢູ່ໃກ້ຢູ່ໄກກິນນຳກັນເດີ. ຫ້ອງກິນເຂົ້າ ອາຍນະກິນເຂົ້າ. ແຊບບໍ່? ແຊບ ແຊບ ແຊບ. ບ້ານນອກບ້ານນາຄ່ະພີ່ນ້ອງເອີຍ ຈັກຊິຫາກິນອີ່ຫຍັງ ຂອງທຳມະຊາດ ຂອງທຳມະຊາດແຖວບ້ານໆ ຫາໄປຈັ່ງຊີ້ແຫຼະ ຢ່າງຫາກໍລາງເທື່ອກໍລົງຫາຂຽດ. ມື້ນີ້ວັນສິນ ບໍ່ໄດ້ຂ້າສັດ ຂຽດກໍບໍ່ໄດ້ໄປຫາ ກໍກິນດອກໝາກສັງພີ່ນ້ອງເອີຍ. ເລີຍ. ສະບາຍດີເດີພີ່ນ້ອງເອີຍ ພໍ້ກັນໂອກາດໜ້າ ຕິດຕາມແດ່ເດີ.